ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ທຸກຄົນເນາະ, ວັນນີ້ເປັນ EP ທີ 2 ແລ້ວພີ່ນ້ອງ ມາພົບມາພໍ້ກັບສາມໜຸ່ມເນາະ ບ່າວຍອດ ບ່າວຕົ້ນ ບ່າວແຈັບເນາະ. ສະຫວັດດີຄັບ ບ່າວຕົ້ນຄັບ. ສະຫວັດດີຄັບຜົມ ສະຫວັດດີຄັບ FC ບ່າວຍອດເບິດສູ່ຜູ້ທຸກຄົນເນາະ. ສະຫວັດດີຄັບ ບ່າວແຈັບ. ສະຫວັດດີຄັບຜົມ ສະຫວັດດີຄັບ. ຖືວ່າມື້ນີ້ກະຈະສອບຖາມອ້າຍຕົ້ນເດ້, ເມື່ອກີ້ນີ້ສອບຖາມທາງບ່າວແຈັບເນາະ, ເມື່ອກີ້ນີ້ທາງເພິ່ນເມືອບ້ານ. ຕອນນີ້ກະຄືມື້ວານມື້ກ່ອນນີ້ເນາະ ໄດ້ເຫັນອ້າຍໂພສລົງນະ ວ່າດີໃຈວ່າບ່າວຫຼັ່ງໄດ້ໄປ ບ່າວຫຼັ່ງອອກຊ່ອງບ່າວຫຼັ່ງບໍ່ ບ່າວຫຼັ່ງໄດ້ສຳພາດອ້າຍນະ ວ່າໄດ້ໃບແຈ້ງເກີດໄທ ເພິ່ນວ່າຫັ້ນນະ. ຄັບຜົມ ສະຫວັດດີຄັບ. ສະຫວັດດີຄັບ ບ່າວຫຼັ່ງ. FC ບ່າວຍອດ. ຄືບ່າວຫຼັ່ງໄດ້ຄຸຍກັບເພິ່ນວ່າ ໄດ້ໃບແຈ້ງເກີດໄທ ວ່າອ່ານວັນລະສາມລອບ ລູກເກີດໃນໄທນະ ກໍເລີຍວ່າ ປຶ້ມໃຈເນາະ. ເອີ ກໍເລີຍວ່າຢາກຖາມຄວາມຮູ້ສຶກໂດຍຕົງຫັ້ນນະ ວ່າເປັນຈັ່ງໃດຄືວ່າອ່ານມື້ລະສາມລອບ. ຄືໃນຊີວິດຂອງເຮົາຫັ້ນນະ ເຮົາເກີດມາກໍອາຍຸ 40 ກວ່າແລ້ວເນາະ ຄືວ່າຍາດຕິພີ່ນ້ອງເຮົາຢູ່ໃນປະເທດລາວກໍຄືບໍ່ໄດ້ມີໃບແຈ້ງເກີດ. ບໍ່ມີໃບແຈ້ງເກີດ? ບໍ່ມີໃບແຈ້ງເກີດ. ບໍ່ແມ່ນນະ ເກີດຢູ່ລາວ? ເກີດຢູ່ລາວກໍບໍ່ມີ ບໍ່ເຄີຍມີ. ໜຶ່ງກໍບໍ່ມີ ສອງກໍບໍ່ໄດ້ເຄີຍເກີດໂຮງໝໍອີກບໍ່? ບໍ່ໄດ້ເກີດໂຮງໝໍອີກ. ແຕ່ວ່າເດັກນ້ອຍເກີດທຸກມື້ນີ້ມີບໍ່? ກໍໄປບໍ່ຮູ້ເດ້ ເພາະວ່າເຮົາມາປະເທດໄທດົນແລ້ວ. ອໍ ກໍເລີຍບໍ່ຮູ້ເນາະ. ກໍເລີຍບໍ່ຮູ້ວ່າມີຫຼືບໍ່. ແຕ່ຢູ່ໃນປະເທດໄທຄືວ່າ ເກີດມາມີໂລດ. ເກີດມາມີໂລດ. ມີມາຫຼາຍສິບປີແລ້ວ. ແລ້ວເຮົາເກີດ ຫຼັງຈາກລູກບ່າວຕົ້ນຄອດນີ້ ຈັກເດືອນຈັກວັນຈັ່ງໄດ້ໄປທຳ? ຄືວ່າວັນທີ 2 ຄືວ່າພະຍາບານເພິ່ນມາສອບຖາມເຮົາໂລດ ວ່າຕຽມເອກະສານນະ ຈະໄປທຳໃບແຈ້ງເກີດໃຫ້ລູກ. ເພິ່ນມາຖາມເອງ? ເພິ່ນມາຖາມເອງ. ບໍ່ແມ່ນບໍ່ ເຮົາເຂົ້າໄປໃນອຳເພີເອງເລີຍ? ບໍ່ ຄືພະຍາບານເພິ່ນປະສານງານກັບອຳເພີຢູ່ແລ້ວ. ພະຍາບານນີ້ນະ? ພະຍາບານເພິ່ນປະສານງານກັບອຳເພີຢູ່ແລ້ວ ເພິ່ນຕຽມເອກະສົງເອກະສານໃຫ້ເຮົາ. ເພິ່ນກອກໄປຫຍັງໃຫ້ເຮົາ ເຮົາກໍເອົາເອກະສານໄປຍື່ນຢູ່ອຳເພີ. ເອີ ເອີ ເຮົາຊິໄປເຮັດເອງໄດ໋ ເພິ່ນເຮັດໃຫ້ໝົດໄດ໋ ທຸກຢ່າງໄດ໋. ຄືເພິ່ນບໍລິການເອງໝົດເນາະ? ແມ່ນ. ຄືເຮົາມີແຕ່ໜ້າທີ່ເອົາບັດໃຫ້ເພິ່ນ. ຊື່ລູກຂອງເຈົ້າ ເຈົ້າຢາກຊື່ຫຍັງ ລູກຂອງເຈົ້ານີ້ ນາມສະກຸນຈັ່ງໃດ? ກໍບອກຊື່ເພິ່ນວ່າຊື່ນັ້ນຊື່ນີ້ ເພິ່ນກໍຂຽນໃຫ້ ສະກົດແບບໃດ ເພິ່ນວ່າສະກົດແບບນີ້ບໍ່ ເພິ່ນໃຫ້ເຮົາເບິ່ງ ເພິ່ນຂຽນໃສ່ກະດາດເນາະ ສະກົດແບບນີ້ບໍ່ ເພິ່ນບອກໃຫ້ເບິ່ງ. ຖ້າສະກົດບໍ່ຖືກ ເຮົາກໍບອກເພິ່ນວ່າໃສ່ຕົວນີ້ຕົວນີ້. ອໍ ງ່າຍໆ ຄືແບບວ່າໄປຄອດລູກເນາະ ແລ້ວກໍເພິ່ນເຮັດໃຫ້ເອງເບິດ ແມ່ນຫຍັງກໍໄດ້ເນາະ. ແມ່ນໆໆ. ແລ້ວແບບວ່າສົມມຸດວ່າຄືບ່າວແຈັບ ເອົາ ເວົ້າເລື່ອງບ່າວແຈັບນີ້ ສົມມຸດວ່າຄືບ່າວແຈັບຄອດລູກນີ້ ກໍຖືວ່າບ່າວຕົ້ນນີ້ກໍຈະແນະນຳໄດ້ເລີຍແມ່ນບໍ່? ແມ່ນ ແຟນບ່າວແຈັບຄອດລູກນີ້ ແນະນຳໄດ້ເລີຍ. ເອີ ເພາະວ່າຄືເຮົາສຶກສາມາແລ້ວວ່າ ກ່ອນຈະໄປຄອດລູກ ຄຸນຕ້ອງຕຽມອະໄລບ້າງເນາະ ເປັນຂອງລູກກໍຕ່າງຫາກ ເປັນກະດາດເຊັດຊົງເຊັດຊູ່ ແມ່ນຫຍັງກໍຕ່າງຫາກ ເປັນຂອງໃຫ້ເພິ່ນກໍຕ່າງຫາກເນາະ ຂວດນົມ ຂວດນົມກໍຕ່າງຫາກ ແຕ່ວ່າເລື່ອງໄປແຈ້ງເກີດລູກ ເຮົາກໍຕ້ອງຕຽມເອກະສານຂອງນາຍຈ້າງ ສຳເນົາທະບຽນບ້ານ ທີ່ເຮົາຈະເອົາເດັກເຂົ້າ. ສຳຄັນຄືຕ້ອງທະບຽນນາຍຈ້າງ. ແມ່ນ. ຄືຕ້ອງມີເນາະ. ຕ້ອງມີ. ອໍ ແບບບ່າວຍອດ ຖ້າວ່າບໍ່ມີ ແຈ້ງເກີດໄດ້ບໍ່? ແຈ້ງເກີດໄດ້. ເອີ ທະບຽນກາງ ປະເທດໄທເພິ່ນມີທະບຽນກາງຢູ່ຫັ້ນ. ເອົາເຂົ້າທະບຽນກາງ. ຢູ່ໃສທະບຽນກາງມັນ? ບໍ່ຮູ້ຄືກັນ ເພິ່ນວ່າທະບຽນກາງ. ເອີ ສຳລັບຄົນທີ່ບໍ່ມີບ້ານເລກທີ່ ທະບຽນກາງໝາຍເຖິງວ່າແບບວ່າ ພະມ້າ ລາວ ຂະເໝນນີ້ແຫຼະທຸກຄົນ ຄືບໍ່ມີທີ່ວ່າທະບຽນບ້ານທີ່ເຮົາຊິເອົາເຂົ້າຫັ້ນນະ ເພິ່ນກໍຕ້ອງແຈ້ງເກີດ ເອົາເຂົ້າທະບຽນກາງກ່ອນ. ແລ້ວຈຶ່ງໄປຫາ ແລ້ວຍັງໄປຫາທະບຽນບ້ານມາໃສ່ ແບບນີ້ນະເນາະ. ອໍ ຄື ຊົ່ວຄາວເນາະ ຄືເຮັດສຳລອງໄວ້ເນາະ. ແມ່ນ. ຄຸນຕ້ອງແຈ້ງເກີດພາຍໃນ 15 ວັນ. ໂອ້ ມີກຳນົດອີກ. ເພິ່ນຂຽນໄວ້ໃນໃບແຈ້ງເກີດ. ເອົາ ສົມມຸດວ່າເຮົາບໍ່ໄດ້ໄປເຮັດເດ້ພາຍໃນ 15 ວັນນີ້ ຜິດກົດໝາຍໃດ໋. ເອົ້າ ຄືເຮົາບໍ່ຮູ້ເດ້ ອັນນີ້ບ່າວຍອດບໍ່ຮູ້ອີ່ຫຼີນະ ຄືບ້ານບ່າວຍອດເນາະ ອັນນີ້ກໍເວົ້າບ້ານບ່າວຍອດເອງນີ້ນະ ຄືຄອດລູກເນາະ ເພາະວ່າສ່ວນຫຼາຍກໍອາດຈະບໍ່ໄດ້ຄອດໃນໂຮງໝໍກໍມີນະ ແບບວ່າເວລາເຮົາຈະມາທຳງານແບບນີ້ນະ ເຮົາກໍໄປຍື່ນເຮັດໃໝ່ເດ້ ໄປຍື່ນເຮັດຍື່ນຫຍັງຫັ້ນນະ ຍື່ນໄປທາງເມືອງທາງແຂວງແບບຊີ້ນະ. ແຕ່ອັນນີ້ຄືຕ້ອງເຮັດກ່ອນເນາະ ສົມມຸດວ່າຄອດມາກໍຕ້ອງເຮັດເລີຍ ພາຍໃນ 15 ວັນ. ຄືວ່າລະບົບເພິ່ນດີ ບ້ານເຮົາເປັນຫຍັງຄືວ່າປ່ອຍປະລະເລີຍ ຄອດລູກມາແລ້ວຄືບໍ່ແຈ້ງເກີດ? ເປັນຫຍັງ? ເພາະວ່າແຈ້ງເກີດໄປກໍມັນບໍ່ໄດ້ມີອີ່ຫຍັງ ຄືບໍ່ໄດ້ມີເງິນສະໜັບສະໜູນ ເງິນສັງເຄາະບຸດ ສັງເຄາະບິດ ຄືຢູ່ໃນປະເທດໄທເງິນສັງເຄາະບຸດເດືອນລະ 1000 ນະຕອນນີ້. ອໍ ສຳລັບຄົນໄທເດືອນລະ 1000 ນະ. ຄົນຕ່າງດ້າວ ຄົນທີ່ມີປະກັນສັງຄົມ 1000 ບາດ. ອໍ ເອີ ອັນນີ້ບ່າວຕົ້ນເວົ້າອີ່ຫຼີບໍ່ນີ້ນະ? ກໍຄວາມຈິງນີ້ແຫຼ້ວ ຄືໝູ່ບ່າວຕົ້ນນີ້ກໍຄືເຂົາມີປະກັນສັງຄົມ ພໍ່ແມ່ເຂົາມີປະກັນສັງຄົມຫັ້ນ ຄື ຄືເຂົາກໍໄດ້. ແຕ່ບ່າວຕົ້ນບໍ່ໄດ້ເນາະ. ບໍ່ໄດ້. ບ່າວຕົ້ນນະ ຄືບ່າວຕົ້ນບໍ່ໄດ້ເຮັດປະກັນສັງຄົມ. ອັນນີ້ຫັ້ນຄືວ່າ ໄດ້ໃນກໍລະນີປະກັນສັງຄົມແບບມາດຕາໃດກໍບໍ່ຮູ້ເນາະ ວ່າໝູ່ບ່າວຕົ້ນເພິ່ນວ່າໄດ້ເດືອນລະ 1000 ເງິນສົງເຄາະບຸດຫັ້ນນະ. ບໍ່ ໄດ້ຈັກເດືອນນະ ໄດ້ໄປຈັກເດືອນນະເພິ່ນ? ບໍ່ຮູ້ຄືກັນ ບໍ່ຮູ້ຄືກັນວ່າໄດ້ຈັກເດືອນຫັ້ນນະ. ບໍ່ແມ່ນບໍ່ ຄືແບບວ່າເພິ່ນໄດ້ເມຍໄທແບບນີ້ບໍ່ແມ່ນ? ພໍ່ກໍລາວ ແມ່ກໍລາວໄດ໋. ອໍ ອັນນີ້ບ່າວຕົ້ນຢືນຢັນນະ. ເອົ້າ ຄືເຫັນເຂົາໂພສລົງເຟສຫັ້ນນະ ແບບວ່າເຂົາກໍດີໃຈ ແບບວ່າຄືລັດຖະບານເພິ່ນເພີ່ມໃຫ້ເດືອນ 1000 ແຕ່ກ່ອນເດືອນລະ 600 ຫຼື 700 ປະມານນີ້ນະ. ອໍ ອັນນີ້ ຖ້າຫາກວ່າ ມີ FC ໄທເພິ່ນຄອມເມັນນີ້ໄດ້ ໃຫ້ບ່າວຕົ້ນໄດ້ທຳປະກັນສັງຄົມ ລູກຈະໄດ້ເງິນສົງເຄາະບຸດ. ອໍ ອັນນີ້ຢາກຖາມ FC ເລີຍນະ ແລ້ວກໍຖ້າຫາກວ່າບ່າວຍອດບໍ່ຮູ້ ໂອ້ຍ ຈິງໄໝບ່າວຍອດ FC ກໍໄປຄອມເມັນຊ່ອງບ່າວຕົ້ນເລີຍເດີ. ບ່າວຍອດກໍບໍ່ຮູ້ເດ້. ບ່າວຍອດບໍ່ຮູ້. ບ່າວຍອດບໍ່ຮູ້ ກໍຢາກໃຫ້ FC ເຮົາໄປ ພີ່ໆ ເພື່ອນໆ ເນາະ ກໍໄປຄອມເມັນ. ເພິ່ນຖາມວ່າ ນ້ອງເມສາ ລູກບ່າວຕົ້ນວ່າມີປະກັນສັງຄົມໄໝ ຈະໄດ້ເງິນສົງເຄາະບຸດ ຈັ່ງຊີ້ນະ. ອໍ ຄືປະກັນສັງຄົມເຮົານີ້ເປັນຄົນເສຍຢູ່ແລ້ວ ເຂົ້າໃຈບໍ່? ເຮົາຊື້ປະກັນສັງຄົມ. ເຂົ້າໃຈເດີ ຖ້າບ່າວຕົ້ນເວົ້ານີ້ ໝາຍເຖິງວ່າບ່າວຕົ້ນຈ່າຍປະກັນສັງຄົມທຸກໆເດືອນຢູ່ແລ້ວ. ແມ່ນ. ຫັ້ນນະ ເພິ່ນເອົາເງິນສ່ວນນັ້ນມາຈ່າຍຄືນໃຫ້ນະ. ຄືປະກັນສັງຄົມເຮົາເຮັດງານໄປຈົນເຖົ້າ ເຮົາສົ່ງໄປຈົນເຖົ້າ ເຮົາກໍໄດ້ເງິນ ແບບວ່າເຮົາກ່ອນເຮົາແບບເຮົາບໍ່ໄດ້ເຮັດງານ ເຂົ້າໃຈບໍ່? ບໍ່ແມ່ນເງິນທາງອື່ນນະ ຄືເງິນເຮົານີ້ສົ່ງປະກັນສັງຄົມເອງ. ອໍ ຄືເຮົາຊື້ປະກັນສັງຄົມຢູ່ໂຮງພະຍາບານ ເຮົາກໍໄປຮັກສາຟຣີຈັ່ງຊີ້ນະ. ແຕ່ເຮົາກໍຕ້ອງໄດ້ຈ່າຍແຕ່ລະເດືອນແບບນີ້ບໍ່? ແນ່ນອນ. ອໍ ແນ່ນອນ ເຮົາຊິຊື້ປະກັນສັງຄົມມາດຕາໃດ ຕອນນີ້ຄືບ່າວຕົ້ນຄືວ່າໃຫ້ເຈ້ບ່າວຕົ້ນນີ້ສຶກສາຢູ່ວ່າ ບ່າວຕົ້ນຢາກຊື້ເນາະ ຢາກຊື້ ສົ່ງເດືອນລະ 2000 ເດືອນລະ 1000 2000 ກໍແລ້ວແຕ່ ສົ່ງໄປ. ອໍ ຄືເຮົາ ບ່າວຍອດຄິດວ່າ ໂອ້ຍ ເພິ່ນເອົາມາແອກ ເອົາມາໃຫ້ຫັ້ນນະ ບໍ່ແມ່ນເນາະ. ຄືບໍ່ແມ່ນໃດ ເພິ່ນບໍ່ໄດ້ໃຫ້ໃດ ຄືປະກັນສັງຄົມຂອງພໍ່ແມ່ຫັ້ນລະ. ອໍ ຄືບ່າວຕົ້ນ ສົມມຸດວ່າ ຄືບ່າວຕົ້ນນີ້ເນາະ ຄືແຟນບ່າວຕົ້ນນີ້ ຖ້າວ່າເຮັດບັດແຮງງານແລ້ວ ມີປະກັນສັງຄົມ ກໍຄືຄອດລູກກໍຄືບໍ່ໄດ້ເສຍເງິນ. ອໍ ເສຍເງິນແຕ່ປະກັນສັງຄົມເສຍໃຫ້ ເຂົ້າໃຈບໍ່? ກໍຄື ເສຍແຕ່ວ່າເຮົາໄປເບີກນຳປະກັນສັງຄົມ. ອໍ ຂໍຂະຫຍາຍຄວາມແບບນີ້ເນາະ ໃນຄວາມເຂົ້າໃຈຂອງໝໍແຈັບກໍຄືວ່າ ປະກັນສັງຄົມນີ້ຄື ເຮົານອກຈາກເຮົາເສຍເງິນນະ ແນ່ນອນຢູ່ແລ້ວ ເພາະເຮົາຊື້ປະກັນສັງຄົມເດ້. ແຕ່ສິດທິປະໂຫຍດຂັ້ນພື້ນຖານຕ່າງໆ ທີ່ປະກັນສັງຄົມໃຫ້ນີ້ ໝໍຕົ້ນໄດ້ຮັບຢູ່ແລ້ວ. ແຕ່ມັນຈະເພີ່ມເຕີມມາຄື ໝໍຕົ້ນຄອດລູກມາ ລູກຂອງໝໍຕົ້ນຈະໄດ້ຮັບເງິນ ແມ່ນ ສັງເຄາະບຸດເນາະ ເດືອນລະ 1000 ບາດ ໄດ້ຈາກປະກັນນັ້ນແຫຼະເນາະ. ແຕ່ແນ່ນອນ ປະໂຫຍດອື່ນໝໍຕົ້ນກໍຍັງໄດ້ຢູ່ນະ ບໍ່ໄດ້ຂາດຫາຍໄປນະ. ສິດທິປະໂຫຍດອື່ນທີ່ໝໍຕົ້ນໄດ້ຈາກປະກັນສັງຄົມນັ້ນ ທີ່ມາດຕາໃດກໍແລ້ວແຕ່ທີ່ອະນຸຍາດໃຫ້ໝໍຕົ້ນໄດ້ຮັບສິດ ໝໍຕົ້ນກໍໄດ້ຮັບຢູ່ແລ້ວ. ນັ້ນໝາຍຄວາມວ່າ ປະກັນສັງຄົມບໍ່ແມ່ນໂຕລໍແຕ່ຊິໄດ້ ເຈົ້າລໍຊິໄດ້ແຕ່ເງິນສັງເຄາະບຸດ ບໍ່ແມ່ນນະເພື່ອນເນາະ. ບໍ່ແມ່ນ. ໄດ້ທຸກດ້ານທີ່ປະກັນສັງຄົມເຂົາໃຫ້. ອໍ ເນາະ ກໍຄືໂຕນີ້ ປະກັນສັງຄົມນີ້ຄືເປັນຂອງໃຜ? ຂອງບໍລິສັດບໍ່? ມັນເປັນບໍລິສັດ ຫຼືວ່າມັນເປັນແນວໃດ? ແນ່ນອນຂອງບໍລິສັດແຫຼະ. ອໍ ແຕ່ບໍລິສັດໃດບໍ່ຮູ້ແຫຼະທີ່ເພິ່ນຂາຍປະກັນສັງຄົມໂຕນີ້ເນາະ. ອັນນີ້ໂຕເປັນບໍລິສັດວ່າຊັ້ນຊະເນາະ. ແມ່ນ. ທີ່ ແມ່ນ ອາດຈະມີການເຊື່ອມໂຍງແບບວ່າໂຮງບານຕ່າງໆເນາະ ວ່າຊັ້ນຊະ. ແມ່ນ. ອໍ ເຊັ່ນນັ້ນແຫຼະ ເຊັ່ນນັ້ນແຫຼະ. ຄືຄົນໄທເພິ່ນມີປະກັນສັງຄົມທຸກຄົນຢູ່ແລ້ວ ຄົນໄທນະ. ແນ່ນອນ. ສົ່ງມາເນາະ ເພິ່ນຄືເຈ້ບ່າວຕົ້ນນີ້ກໍຄືເພິ່ນສົ່ງມາຕັ້ງແຕ່ເພິ່ນທຳງານພຸ້ນນະ ແຕ່ຕອນນີ້ເພິ່ນກໍຍັງສົ່ງຢູ່ຄືເກົ່າຫັ້ນນະ. ບັດເຖົ້າບັດແກ່ ຫຼືຄືວ່າລູກຄວບຄຸມໝົດນະ ລູກໃນຄອບຄົວຫັ້ນນະ. ປະກັນສັງຄົມກັບປະກັນຊີວິດນີ້ໜ້າຊິແຕກຕ່າງກັນ. ແຕກຕ່າງນະເພື່ອນ. ໜ້າຊິແຕກຕ່າງກັນ. ແຕກຕ່າງ. ແລ້ວ FC ເພິ່ນກໍຈະຝາກມາຖາມອີກວ່າ ຢູ່ໃນລາວຫະ ບັດປະຊາຊົນລາວຫະ ມີບໍ່ແຕ່ລະຄົນ ແຕ່ລະຄົນ? ມີແຫຼະ ຈະໄດ້ ມີໜ້ອຍ. ຜູ້ຄົນຖາມວ່າມີ ເຮົາມາເຫັນມີບໍ່? ເຮົາມີ. ບໍ່ແມ່ນ ບໍ່ແມ່ນ. ຄືຄົນຢູ່ບ້ານເຮົາຫັ້ນນະ ປົກກະຕິຫັ້ນນະ ມີບໍ່? ບໍ່ມີ. ຄື ມີແຕ່ຂ້າລາຊະການ ບອກນີ້ເລີຍ. ມີແຕ່ຂ້າລາຊະການກັບຄົນເຄີຍມາກຸງເທບແລ້ວມີ. ເພາະວ່າອາໄສທຳບັດປະຊາຊົນແລ້ວເຮັດພາສະປອດເດ້. ແມ່ນ. ຄົນໄປຕ່າງປະເທດວ່າຊັ້ນໄປເພື່ອນ. ຄືພໍ່ບ່າວຕົ້ນນີ້ອາຍຸຊິຮອດ 70 ກໍຍັງບໍ່ມີລາວ. ເວົ້າໄປບ່າວຕົ້ນ. ຍັງບໍ່ມີ ລາວຊິເຮັດເຮັດຫຍັງ? ເອົ້າ ລາວບໍ່ໄດ້ມາໄທອະ. ລາວບໍ່ໄດ້ເຮັດເລີຍເນາະ. ມີແຕ່ໃບສຳມະໂນຄົວ. ມີ ໃນບ້ານເຮົານະ ມີຄັ້ງໜຶ່ງເພື່ອນທີ່ມີຂຶ້ນໄປເຮັດໃຫ້ເລີຍ ເຮັດເປັນ ພໍເຮັດແລ້ວ ແລ້ວກໍຈາກຄັ້ງນັ້ນແລ້ວມັນຕ້ອງມີການຕໍ່ແມ່ນບໍ່? ບໍ່ມີໄປຕໍ່ເລີຍ. ປະຖິ້ມໄວ້ ເລີຍ. ຄືວ່າເປັນຫຍັງມັນບໍ່ມີການຕໍ່? ຄືບ່າວຕົ້ນເວົ້າຫັ້ນແຫຼະ ມີບັດປະຊາຊົນກໍຄືແບບບໍ່ໄດ້ຊ່ອຍເຫຼືອຫຍັງເຂົາອະ. ຄືວ່າປະເທດໄທນີ້ ຄືວ່າຢາກໄປຕິດຕໍ່ລາຊະການ ຫຼືໄປເຂົ້າໂຮງບານນີ້ ຄືຂໍແຄ່ບັດປະຊາຊົນໃບດຽວ ຈົບ. ປ້ອນເຂົ້າຄອມພິວເຕີ ອອກມາໝົດ. ຄື ຂໍອະນຸຍາດນຳເນາະ ຄືສົມມຸດວ່າໄປໂຮງບານເດ້ ບ່າວຍອດກໍຊ່ອຍຊອງເອກະສານໄດ້ໂຕນີ້. ເອົາໄປເດ້ ສຳມະໂນຄົວນະ ສີ່ຫຼ່ຽມຄືຊີ້ເນາະ ພີ້ ສ່ຳພີ້ນະ. ເຮົາກໍຕ້ອງຖືໃບນັ້ນໄປ ເພາະວ່າເຮົາບໍ່ມີຫຍັງເລີຍເດ້. ຂັ້ນພື້ນຖານຄືບັດປະຊາຊົນບໍ່ມີອະ ເອົາ ຄົນບ້ານນອກອະ. ຄືບ້ານເຮົານີ້ສຳຄັນຕອນນີ້ຄືສຳມະໂນຄົວເນາະ ປະເທດໄທເພິ່ນເອີ້ນຫຍັງເພິ່ນ ສຳເນົາທະບຽນບ້ານ ສຳເນົາທະບຽນບ້ານ. ປະເທດໄທ ປະເທດລາວນີ້ຄືມີຕົງນີ້ແຫຼະ ຖ້າປະຊາຊົນຄົນທົ່ວໄປນະ ຖ້າຂ້າລາຊະການບໍ່ ຄົນເຄີຍມາໄປຕ່າງປະເທດບໍ່ ອັນເຫຼົ່ານີ້ມີແນ່ນອນ ບັດປະຊາຊົນມີແນ່ນອນເນາະ. ແຕ່ຖ້າເກີດວ່າປະຊາຊົນຄົນທົ່ວໄປ ຊາວໄຮ່ຊາວນານີ້ ສຳມະໂນຄົວຈົບ ມີເທົ່ານັ້ນ. ຊິເອົາໄປຫຍັງ ໄປວ່າໄປໄຮ່ໄປນາຊຸມື້ ຊິເອົາໄປຫຍັງ ໃບບັດປະຈຳໂຕ. ແລ້ວສຳຄັນບັດປະຈຳໂຕ ເຈົ້າຮູ້ວ່າມັນບໍ່ໄດ້ເຮັດຖືກໆເດ້ເພື່ອນ. ນັ້ນແຫຼະ ຢ່າວ່າ ອໍ 400 ບາດນະຈະ. ບໍ່ຄືຢູ່ໃນປະເທດໄທໃດ໋ ປະເທດໄທໄປຖ່າຍບັດແປັບດຽວ. ອັນນີ້ກໍລະນີທີ່ວ່າ ແນວທີ່ເຮົາຈ້າງ ອັນນີ້ທາງພີ້ນະ ຖ້າເກີດເຈົ້າໄປເຮັດເອງ ເດີນເອງ ເຈົ້າວ່າເຈົ້າເສຍຄ່າລົດເຈົ້າອີກເດ້ ຄ່າກິນຄ່າຢູ່ເຈົ້າອີກອະ. ນັ້ນແຫຼະ ມັນ ເພາະສະນັ້ນ ລະບົບບ້ານເຮົາມັນຍັງບໍ່ຄວບຄຸມ ເຂົາເລີຍບໍ່ຢາກເຮັດ. ເຮັດກໍມາເຮັດຢູ່ສະຫວັນນະເຂດນີ້ນະ ເຮົາກໍເຮັດຢູ່ເມືອງໃຫຍ່ພີ້ນະ ບໍ່ໄດ້ເຮັດອຳເພີໃດ ບໍ່ເຮັດອຳເພີໃດ ຈັງຫວັດໃດ. ມັນຄືຂໍ້ແຕກຕ່າງ. ຄືວ່າ ຄືປະເທດໄທໄປຖ່າຍບັດທີ່ອຳເພີ ຖ່າຍບັດປະຊາຊົນທີ່ອຳເພີ. ຖ້າໂຕເຮັດເຫຍປະເທດໄທ ໂຕຄັດລອກຢູ່ໃສກໍໄດ້ອີກໄດ໋ເພື່ອນ ປະຊາຊົນນະ ເຫັນບໍ່ ຢູ່ທົ່ວປະເທດເລີຍນະ. ອັນນີ້ບໍ່ໄດ໋ ເຈົ້າຕ້ອງຍ້ອນຄືນກັບໄປຢູ່ບ້ານເຈົ້າຫັ້ນແຫຼະ. ບ້ານເກີດກໍຄືແຂວງເຈົ້າແຫຼະ ຕ້ອງໄປລົງຕົວແຂວງອີກບາດນີ້ ຂະໜາດຍັງວ່າ ກໍຄືບ້ານຕົວເມືອງເນາະ ຫຼືວ່າໃນອຳເພີນະ ບ້ານບ່າວຍອດນະ ເວລາເຮົາຊິໄປເນາະ ເວລາເຮົາຊິເຮັດນະ ກໍຄ່ອນຂ້າງທີ່ຈະລຳບາກ ຄືບ້ານບ່າວຍອດ ກ່ອນຊິໄປລຳບາກ ໜຶ່ງກໍຄືບ່າວຕົ້ນໄດ້ຖ່າຍນະ ຫຼາຍຄົນກໍໜ້າຈະເຫັນ ຄືບ່າວຕົ້ນໄດ້ຖ່າຍ ນັ້ນຄືຖະໜົນບ້ານບ່າວຍອດຈິງໆນະ. ອອກມາຈາກບ້ານນະນະ ອອກມາຈາກບ້ານກ່ອນຊິ ບໍ່ແມ່ນອອກມາແລ້ວ ອອກມາຈາກທາງແດງແລ້ວຊິຮອດອຳເພີ ບໍ່ແມ່ນເດ້ ກໍຕ້ອງຂີ່ຈາກຖະໜົນເລກ 13 ໃຕ້ ກໍຂີ່ເຂົ້າໄປໃນເມືອງອີກແລ້ວບາດນີ້ຫັ້ນນະ ຄ່ອນຂ້າງທີ່ຈະຫຍຸ້ງຍາກ. ຫຍຸ້ງຍາກ ແລະກໍໜຶ່ງທີ່ບໍ່ມີປັດໄຈທີ່ມັນບໍ່ມີເລີຍເນາະ ໄອ້ສຳມະໂນຄົວ ຂໍໂທດ ຂໍໄປ ໄອ້ບັດປະຊາຊົນຫັ້ນນະ ມັນເຮັດເສຍເງິນ. ເສຍເງິນແລ້ວ ຜູ້ເຖົ້າອະ ເສຍເງິນໃສ? ບໍ່ມີລາຍໄດ້. ອໍ ນີ້ຄືເປັນອີກໜຶ່ງຢ່າງ ແລ້ວເອົາມາແລ້ວ ບັດປະຊາຊົນແລ້ວຊ່ອຍຫຍັງເຂົາ? ຄືວ່າບັດປະຊາຊົນບໍ່ໄດ້ຄວບຄຸມຫຍັງຊີວິດເຂົາເລີຍ ໝາຍເຖິງວ່າ ສົມມຸດເຂົາ 60 ປີ ເຮີ້ຍ ເຂົາໄດ້ເງິນປະກັນສັງຄົມບໍ ເພິ່ນເງິນເບ້ຍລ້ຽງບໍ ອີ່ຫຍັງຕ່າງໆນີ້ ຄົນຊະລາບໍ ອັນບໍ່ມີ ຈັກຊິເຮັດໄປຫຍັງບາດນີ້. ອໍ ກູຕ້ອງໄປເສຍເງິນເພື່ອຫຍັງວະ 300-400 ບາດຫັ້ນນະ. ເພິ່ນກໍບໍ່ເຮັດແຫຼະ ຕ້ອງເດີນທາງລຳບາກອີກບາດນີ້ ເພິ່ນກໍບໍ່ເຮັດ. ແຕ່ປະເທດໄທເປັນຫຍັງເພິ່ນ ມັນມີຄວາມໝາຍຂະໜາດໃນບັດປະຊາຊົນໃບດຽວ. ແມ່ນໆໆ ມີທຸກຄວາມໝາຍເນາະຂອງເພິ່ນ ເພິ່ນກໍຕ້ອງເຮັດ. ບໍ່ເຮັດເຈົ້າກໍເສຍສິດອະ. ສິດຫຼາຍຢ່າງນະ ສິດຫຼາຍຢ່າງຢູ່ໃນຫັ້ນ. ອັນນີ້ເຮັດໄປກັບ ແທນທີ່ຊິອັນນັ້ນ ບໍ່ເສຍສິດດອກ ເສຍເງິນ ຄືມັນບໍ່ມີສິດຢູ່ແລ້ວເດ້ຫັ້ນນະ. ອັນນີ້ຄືຂໍ້ແຕກຕ່າງ. ໂອເຄ ໂອເຄ ເນາະ. ສຳລັບຄລິບນີ້ກໍຂອບຄຸນທາງອ້າຍຊາຍທັງສອງຄົນເນາະ. ກ່ອນອື່ນກໍໄດ້ຂໍກາບສະຫວັດດີອີກເທື່ອໜຶ່ງຄັບ. ສະຫວັດດີຄັບ ບ່າວຕົ້ນຄັບ. ສະຫວັດດີຄັບ ບ່າວແຈັບ. ສະຫວັດດີ.